ສະບາຍດີ ສະບາຍດີເດີທຸກຄົນ. ມື້ນີ້ມາຫຼິ້ນເຮືອນໝູ່ນີ້ ໂສດ ໂສດຄືເກົ່າ. ປີ 2026 ໂສດຄືເກົ່າພີ່ນ້ອງ. ຜູ້ໃດຢາກໄດ້ເອົາເລີຍເດີ ຈັບຈອງກັນໄດ້ ບໍ່ມີລາຄາດອກ ໃຫ້ຟຣີ ໃຫ້ຟຣີນະ. ມີແຕ່ພວກໂສດໝົດນີ້ ຈັບຈອງກັນໄດ້. ເລື່ອງລາຄາໄປຕົກລົງກັນເອງ ບໍ່ກ່ຽວກັບຂ້ອຍເດ້. ດຽວຊິໄປເບິ່ງເຂົາເຮັດກິນ ເຂົາເຮັດກິນຫຍັງເນາະ ບໍ່ຮູ້ ເຂົາຊິເຮັດກິນຫຍັງນະ. ຄົນໂສດເດ້ ຄົນໂສດເດ້ນີ້ ຫຼໍ່ຫຼາຍ ຫຼໍ່ຫຼາຍ. ເກີດມາເພິ່ງເຄີຍເຫັນ ເຮັດກິນນີ້ ເພິ່ນແກງຫອຍເດ້ຜູ້ນີ້. ໂອ້ຍ ແຮງດຸຜູ້ນີ້ນະ ຜູ້ໃດໄດ້ນີ້ ປາດໂທ້ ຖືວ່າໂອເຄລະ ສຸດຍອດລະ ສຸດຍອດເດ້ ຄົນບ້ານເທັນ. ອັນນີ້ຄົນບ້ານນາແຊງນ້ອຍນີ້ ໂສດເດ້ ຈັບຈອງກັນໄດ້. ເລື່ອງລາຄາເວົ້າກັນເອງ ບໍ່ກ່ຽວກັບຂ້ອຍນະ. ອັນນີ້ຄືກັນນີ້ ນີ້ ຄົນບ້ານເທັນນີ້. ອັນນີ້ກໍໂສດຄືກັນ ຜູ້ໃດມັກເອົາໂລດ. ເປັນເຢືອງລະ ມາຫຼິ້ນຢູ່ເຮືອນເຂົາ ມາກິນເຂົ້າ ຈັບຈອງກັນໄດ້ເດີ ຖ້າມັກນະ ຖ້າບໍ່ມັກກໍບໍ່ໄດ້ວ່າກັນດອກ. ເພິ່ນຫຼໍ່ນະເພິ່ນ ເຫັນບໍ່ I love you ເພິ່ນເຮັດໃສ່ຫະ. ຢາກໄດ້ເຟສ ດຽວຊິທັກໃນຄອມເມັນກໍໄດ້ເດີ ດຽວຂ້ອຍຊິບອກໃຫ້ເຟສລາວ. ນີ້ກໍຫຼໍ່ນີ້ ນີ້ ປາດໂທ້ ພຸ້ນ ເພິ່ນຍ່າງໄປໃສເດ້ນະ ຄັກຫຼາຍ. ມີແຕ່ຄົນໂສດເບິດພີ່ນ້ອງເອີຍ ຢູ່ສວນທຸລຽນນີ້ ຢູ່ລະຍອງ ແຖວໃກ້ໆນ້ຳເປັນເນາະ. ໃຜເປັນໂສດກໍມາຫາໄດ້ເດີ. ຊ່ວງນີ້ອາກາດໜາວ ຊ່ວງນີ້ຮອດເດືອນ 1 ແລ້ວ. ບາຍບາຍ ດຽວຊິຣີວິວໃໝ່ອີກໃຫ້ພີ່ນ້ອງເບິ່ງ. ອັນນີ້ພໍສ່ຳນີ້ກ່ອນ ເວົ້າຫຼາຍ ຄໍແຫ້ງແລ້ວ.